ອົາຕົ້ນກາເຟມາເຮັດເປັນເສົາ ເປັນເສົາເຮືອນ ເຫັນບໍ່? ຕົວນີ້ຈະເປັນຕົ້ນກາເຟເລີຍເດ້. ຂາຍບັງລະແສນໄດ້ນີ້. ອັນນີ້ໄດ໋ ບັງລະແສນດົງ. ບັງລະແສນດົງ. ໂອ້ ເປັນຂຸມໂບມ ຫຼືວ່າຂຸມລະເບີດເນາະ ແຕ່ສະໄໝສົງຄາມພຸ້ນແຫຼະ. ໝູ່ບ້ານນີ້ຈະເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຫຸບເຂົາພີ່ນ້ອງ ມີປະມານຫົກຫາເຈັດຫຼັງຄາເຮືອນແລ້ວໄດ໋ ດຽວນີ້ເນາະ ທີ່ວ່າບ່າວໂນດມານີ້. ຄືຢູ່ຂ້າງໆບ້ານເພິ່ນຈະເປັນນາແຊງພີ່ນ້ອງ ເຫັນບໍ່? ຕອນຊ່ວງບ່າວໂນດມາຊ່ວງນັ້ນນີ້ ເຂົ້າຍັງບໍ່ທັນໄດ້ອອກຮວງເນາະ ແຕ່ວ່າມາດຽວນີ້ນີ້ເຂົ້າອອກຮວງແລ້ວ ເລີ່ມອອກຮວງແລ້ວພີ່ນ້ອງ. ສ່ວນຫຼາຍນີ້ຢູ່ໃນເຂດນີ້ເພິ່ນຈະເຮັດທັງນາແຊງນາປີ ເພາະວ່າເຮືອນເພິ່ນ ຫຼືວ່າບ້ານເພິ່ນນີ້ຢູ່ໃກ້ໆກັບອັນແມ່ນ້ຳກະປາຍເນາະ ທີ່ວ່າຈະໄຫຼລົງໄປໃສ່ເຊບັ້ງຫຽງ. 2-3 ເດືອນກ່ອນທີ່ວ່າບ່າວໂນດມາເນາະ ຊ່ວງນັ້ນບ່າວໂນດມາຈະເປັນຊ່ວງລະດູໜາວພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດໝູ່ບ້ານລຶກລັບພີ່ນ້ອງ. ໂອ້ ຄັກຂະໜາດພີ່ນ້ອງເອີຍເນາະ. ຢູ່ທາງຫຼັງຂ້າມອອກໄປນີ້ຈະເປັນປະເທດຫວຽດນາມໄດ໋ພີ່ນ້ອງເນາະ. ຟາກທີ່ວ່າບ່າວໂນດຢືນນີ້ຈະເປັນປະເທດລາວເນາະ ແຕ່ວ່າຂ້າມພູໄປນີ້ຈະເປັນປະເທດຫວຽດນາມເລີຍເນາະ. ດຽວຂຶ້ນໄປເບິ່ງບັນຍາກາດຂ້າງເທິງນຳກັນ. ຊ່ວງນີ້ສັດລ້ຽງຕ່າງໆນີ້ເພິ່ນຈະຂັງໄວ້ ເພິ່ນຈະບໍ່ໄດ້ປ່ອຍພີ່ນ້ອງເນາະ. ເປັນແບ້ ສຳຄັນນີ້ຄືແບ້ ເປັນແພະ ເປັນແບ້ ເຫັນບໍ່? ເພິ່ນຈະຂັງໄວ້ໄດ໋ຊ່ວງນີ້ ເພາະວ່າແບ້ນີ້ສາມາດປີນຮົ້ວ ຂ້າມຮົ້ວໄດ້ພີ່ນ້ອງເນາະ. ມັນຈະເຂົ້າໄປກິນເຄື່ອງປູກເພິ່ນ ບໍ່ວ່າຈະເປັນເຂົ້າ ຊ່ວງນີ້ຈະເປັນເຂົ້ານາແຊງນີ້ແຫຼະສຳຄັນທີ່ສຸດພີ່ນ້ອງ. ຖ້າວ່າເຮົາບໍ່ຂັງໄວ້ນີ້ ເວລາທີ່ເພິ່ນເຮັດໄຮ່ເຮັດນານີ້ເນາະ ມັນເຂົ້າໄປກິນເຂົ້າເຂົານີ້ ຈະໄດ້ເສຍເດ້ພີ່ນ້ອງເອີຍ ເສຍຜີເນາະ ຈະຜິດຜີເພິ່ນ ເພິ່ນເລີຍໄດ້ຂັງໄວ້ ເຫັນບໍ່ເນາະ. ຕ້ອງໄດ້ຂັງໄວ້ຈັ່ງຊີ້ກ່ອນ ຖ້າວ່າວິດການເກັບກ່ຽວຕ່າງໆໄປແລ້ວ ເພິ່ນຊິປ່ອຍພີ່ນ້ອງເນາະ. ດຽວນີ້ເພິ່ນຂັງໄວ້ແລ້ວ ເພິ່ນຈະລ້ຽງເອງ ເປັນໝູ. ໂອ້ ໝູ່ບ້ານລຶກລັບອີ່ຫຼີພີ່ນ້ອງ ອັນນີ້ເນາະ. ຊ່ວງນີ້ຜູ້ຄົນກໍເຂົາບໍ່ໄດ້ຢູ່ແລ້ວແຫຼະ ເຂົາກໍໄປໄຮ່ແລະ ເຮັດໄຮ່ແລະ. ຊ່ວງນີ້ເຂົາກຳລັງຖາງໄຮ່ເດ້ເນາະ ຮື້ໄຮ່ພີ່ນ້ອງ. ຈັ່ງໃດກໍຖືກຊ່ວງປູກແລ້ວບັດນີ້ ຄົນລະປູກ ກຽມເກັບຕໍ່ໄປເນາະ. ໂອ້ ໝູ່ບ້ານນີ້ເປັນໝູ່ບ້ານທີ່ວ່າງຽບສະຫງົບຂະໜາດເລີຍເນາະ ປະມານຫົກຫາເຈັດຫຼັງຄາເຮືອນເທົ່ານັ້ນພີ່ນ້ອງ. ດິນເຂດນີ້ຈະເປັນດິນພູສ່ວນຫຼາຍພີ່ນ້ອງເນາະ ແລ້ວກໍການປູກຝັງເພິ່ນນີ້ ເພິ່ນຈະໃຊ້ແຕ່ຂີ້ງົວຂີ້ຄວາຍພີ່ນ້ອງເນາະ ຈະບໍ່ໄດ້ໃຊ້ສານເຄມີໃດ໋. ນີ້ ຂ້າງໆເຮືອນນີ້ຈະເປັນຕົ້ນກາເຟໝົດເລີຍພີ່ນ້ອງ. ຊ່ວງນີ້ກໍຫຼົ່ນໝົດແລ້ວເນາະ ຫຼືວ່າເພິ່ນກໍເກັບໄປຂາຍໝົດແລ້ວ. ສວນກາເຟນີ້ ເຫັນບໍ່ ໝາກກາເຟນີ້ໝົດແລ້ວພີ່ນ້ອງ ກຳລັງຂຶ້ນໃໝ່ ກຳລັງອອກດອກດຽວນີ້ ອັນນີ້ກຳລັງອອກດອກ. ໂຕນີ້ນີ້ຈະບໍ່ແມ່ນໜອງທີ່ວ່າເພິ່ນຂຸດ ຫຼືວ່າຂຸມທີ່ເພິ່ນຂຸດເອງໃດ໋ພີ່ນ້ອງ ຈະເປັນອັນນັ້ນ ຈະເປັນຂຸມໂບມ ຫຼືວ່າຂຸມລະເບີດເນາະ ແຕ່ສະໄໝສົງຄາມພຸ້ນແຫຼະ. ເຮົາຈະພົບເຫັນຫຼາຍຢູ່ໃນເຂດອັນຕະເຂັບຊາຍແດນລາວຫວຽດນາມ ຈະມີຫຼາຍພີ່ນ້ອງເນາະ ນັບແຕ່ຈຸດຊຸມຜາບັງຂຶ້ນມາເນາະ ຈະພົບເຫັນຫຼາຍ ເຫັນບໍ່? ຂຸມແບບຊີ້ນີ້ ບາງຫຼັງຄາເຮືອນນີ້ ເຂົາຈະເອົາເຮັດເປັນຄອກແບ້ຄອກງົວພີ່ນ້ອງເນາະ ບາງຄົນກໍປູກພືດໃສ່ ແຕ່ວ່າບາງຄົນເຂົາຈະເຮັດເປັນໜອງປາ. ພີ່ນ້ອງ ເຮືອນຫຼັງນ້ອຍໆຫຼັງນີ້ນີ້ ແຕກຕ່າງໄປກັບເຮືອນຫຼັງອື່ນໃດ໋ ເພາະວ່າເພິ່ນເອົາຕົ້ນກາເຟມາເຮັດເປັນເສົາ ເປັນເສົາເຮືອນ ເຫັນບໍ່? ຕົວນີ້ຈະເປັນຕົ້ນກາເຟເລີຍເດ້ເນາະ. ບ່າວໂນດກໍລືມສັງເກດພີ່ນ້ອງເອີຍເນາະ ກໍເລີຍວ່າຍ່າງກັບມາເບິ່ງອີກ ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ຈະເປັນອັນເສົາເຮືອນທີ່ວ່າເຮັດດ້ວຍຕົ້ນກາເຟເນາະ ນີ້ສີ່ຕົ້ນເລີຍພີ່ນ້ອງເນາະ ສີ່ຕົ້ນເລີຍທີ່ວ່າເພິ່ນເຮັດນະ ເພິ່ນເອົາຄານເອົາຫຍັງມາກ່າຍໃສ່ນີ້ເນາະ ແລ້ວກໍສ້າງເປັນເຮືອນຂຶ້ນມາ. ນີ້ກໍເປັນຕົ້ນທີສອງພີ່ນ້ອງ ຕົວນີ້ຈະເປັນຕົ້ນທີສາມເນາະ ເປັນຕົ້ນກາເຟໃຫຍ່ແລ້ວຕົວນີ້ເນາະ ເພິ່ນຈະບໍ່ໄດ້ຕັດແລ້ວ ເພິ່ນຈະເອົາມາເຮັດເປັນເສົາເຮືອນແບບຊີ້ເລີຍ. ຄັກເນາະ ບັນຍາກາດຄັກໃນຄວາມຄິດຂອງເພິ່ນຫັ້ນນະ. ນີ້ ຕົວນີ້ກໍແມ່ນ ນີ້ ໂຕ ຕົ້ນກາເຟໂຕນີ້ກໍເປັນຕົ້ນທີສີ່ພີ່ນ້ອງເນາະ ແຕ່ວ່າໂຕນີ້ນີ້ເພິ່ນຈະຕັດແລ້ວເນາະ ຕັດເຮັດເປັນເສົາເລີຍ. ເໝາະຂະໜາດພີ່ນ້ອງ ເຫັນບໍ່? ຫຼັງນີ້ກໍຄືກັນນີ້ ເພິ່ນກໍເອົາຕົ້ນກາເຟນີ້ແຫຼະມາເຮັດເປັນເສົາເນາະ. ນີ້ ເຫັນບໍ່? ເປັນເສົາເຮືອນເລີຍນີ້ ຂຶ້ນໄປຈະເປັນຕົ້ນກາເຟແລ້ວນີ້ ນີ້ ເຫັນບໍ່? ຂຶ້ນໄປຈະເປັນຕົ້ນກາເຟເລີຍແບບນີ້. ອັນນີ້ຢູ່ໃນເຂດຊົນນະບົດເດ້ ເຮົາຈະພົບເຫັນເຄື່ອງສີເຂົ້າບູຮານ ກໍຄືຄົກໄມ້ ສາກໄມ້ ຈະຫຼາຍນະພີ່ນ້ອງເນາະ ຢູ່ໃນເຂດນີ້ນີ້. ຖ້າວ່າຊິໃຫ້ເພິ່ນໃຊ້ອັນເຄື່ອງສີກໍຄືຊິບໍ່ໄດ້ເນາະ ກໍຕ້ອງ ບໍ່ມີໄຟຟ້າເດ້ພີ່ນ້ອງເນາະ ນ້ຳມັນກໍໄປຫາຊື້ຍາກອີກພີ່ນ້ອງເອີຍເນາະ ກໍຕ້ອງໄດ້ໃຊ້ແບບຊີ້ແຫຼະ. ຕອນເຊົ້າໆ 3-4 ໂມງ ເຮົາຈະໄດ້ເຫັນເພິ່ນມາຕຳເຂົ້າ ຕຸບຕັບ ຕຸບຕັບ ໄດ້ຍິນສຽງແລ້ວເນາະ. ໂອ້ ເຮືອນຊານເພິ່ນບໍ່ທຳມະດາພີ່ນ້ອງເອີຍເນາະ. ນີ້ເຫັນບໍ່ ເຮືອນແບບຊີ້ນີ້ ເຮົາ ສ່ວນຫຼາຍເພິ່ນ ການເພິ່ນປຸກສ້າງເຮືອນ ເພິ່ນຈະປຸກສ້າງເປັນເຮືອນແບບດັ້ງເດີມອີ່ຫຼີອີ່ຫຼໍເດ້ ການປຸກສ້າງເຮືອນຂອງເພິ່ນນີ້ເນາະ. ນີ້ເຫັນບໍ່ ປຸກສ້າງຕາມຕີນພູລົງມາພີ່ນ້ອງເນາະ. ດຽວນີ້ກໍເສົາທີ່ເພິ່ນມາເຮັດນີ້ເປັນເສົາຢາງບົ້ງເດ້ ເປັນເສົາໄມ້ຢາງບົ້ງເນາະ ທີ່ວ່າເພິ່ນຂາຍເປືອກມັນໄປແລ້ວ ກໍເຫຼືອແຕ່ຕົ້ນມັນແບບຊີ້ແຫຼະ. ຕົ້ນເສົາແບບຊີ້ນີ້ມັນຈະຢູ່ໄດ້ທົນ ຄົງທົນພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍຊິງຽບສະຫງົບແດ່ພີ່ນ້ອງ ຊ່ວງນີ້ເນາະ ຜູ້ຄົນເຂົາກໍຈະລົງໄຮ່ໝົດແລ້ວ. ໂອ້ ຂ້າງໜ້າເປັນວິວອັນພູທຳມະຊາດເລີຍ ງາມຂະໜາດ. ຈຸດນີ້ຈະເປັນອັນວາງລ້ຽງໄກ່ເພິ່ນ ຫຼືວ່າວາງເພາະໄຂ່ໄກ່ພີ່ນ້ອງເອີຍເນາະ. ໄກ່ເວລາຕອນແລງມາຈະມານອນຢູ່ນີ້ແຫຼະເນາະ ໄຂ່ຢູ່ນີ້. ຄັກໆ ໄປອີກແບບພີ່ນ້ອງ ເປັນວິຖີຊີວິດແບບດັ້ງເດີມອີ່ຫຼີອີ່ຫຼໍເລີຍ ຢູ່ໃນເຂດນີ້. ປໍລະຍາມ ໄປຮືໄຮ່ ໄປຮືໄຮ່ ປໍລະຍາມ. ເວລາເຂົາຈູດແລ້ວມັນບໍ່ໝົດນະ ບໍ່ໝົດແລ້ວກໍໄປ ຄຳວ່າລະຍາມນີ້ແມ່ນຮືໄຮ່ ໄປຮືໄຮ່ ປໍລະຍາມ. ໂອ້ ໄປກັບເມຍສອງຄົນ. ໄປ ໂອ້ ໄປ ນາເວະເພີມັນເອີຍ. ໂອ້ ເພິ່ນແບກໄມ້ມາດັງພີ່ນ້ອງເນາະ ໄມ້ຢາງບົ້ງໄອ້ນີ້ ເອົາເມືອຄົນດຽວເລີຍເນາະ ໄມ້ນີ້. ໜຶ່ງ ສອງ ສາມ ສີ່ ເບິ່ງເພິ່ນຊິເຮັດແນວໃດພີ່ນ້ອງ ເອົາເມືອນີ້. ຄົນໂຕນ້ອຍໆເນາະ ນີ້ກໍຄືວຽກຂອງຜູ້ຍິງໃນຊົນເຜົ່າໄດ໋ພີ່ນ້ອງ. ນີ້ຄືການບົ່ງບອກແຫຼະ ແຕ່ວ່າບ່າວໂນດກໍບໍ່ຮູ້ຄືກັນວ່າເປັນຫຍັງຜົວເພິ່ນຈຶ່ງບໍ່ມາເຮັດຊ່ອຍ ຫຼືວ່າແນວໃດເນາະ. ເພາະວ່າຊົນເຜົ່າສ່ວນຫຼາຍຜູ້ຍິງຈະໄດ້ເຮັດວຽກໜັກ ໜັກກວ່າຜູ້ຊາຍຫຼາຍ ບໍ່ວ່າຈະເປັນຕຳເຂົ້າ ວຽກເຮືອນ ວຽກຊານ ໄປໄຮ່ໄປສວນຕ່າງໆ ພີ່ນ້ອງເນາະ. ສ່ວນຫຼາຍຜູ້ຍິງຈະເປັນຜູ້ເຮັດ. ພຸ້ນແຫຼະ ເຮືອນເພິ່ນກໍຢູ່ພຸ້ນເດ້. ໂອ້ ຍ່າງໄປພຸ້ນ ກໍໄກເຕີບພີ່ນ້ອງ. ໂຕນີ້ນີ້ຈະເປັນສວນຂອງຊາວບ້ານເພິ່ນພີ່ນ້ອງ. ນີ້ກໍຄືສວນຜັກເນາະ ຢູ່ທາງເຂດນີ້. ໂອ້ ເຮົາຈະເຫັນເພິ່ນປູກຜັກບົວເດ້ ມີຜັກບົວ ມີກະຫຼ່ຳພີ່ນ້ອງເນາະ. ຜັກກະຫຼ່ຳນີ້ກໍເປັນຜັກກະຫຼ່ຳທີ່ວ່າເພິ່ນປູກຜັກແບບປອດສານພິດນະ ບໍ່ຄ່ອຍອັນນັ້ນ ບໍ່ຄ່ອຍໃສ່ປຸ໋ຍປານໃດພີ່ນ້ອງ. ປຸ໋ຍທີ່ເພິ່ນໃຊ້ກໍຄືຂີ້ງົວຂີ້ຄວາຍເນາະ ທີ່ເພິ່ນໃຊ້ຫັ້ນນະ. ເປັນຜັກທີ່ວ່າປອດສານພິດ. ວາງບໍລິເວນເພິ່ນປູກຜັກນີ້ຈະເປັນຂຸມໂບມເດ້ພີ່ນ້ອງເອີຍເນາະ ຈະເປັນຂຸມໂບມ ເປັນຂຸມລະເບີດແຕ່ກີ້ນະ ແຕ່ສະໄໝສົງຄາມໂຮຈິມິນເດ້ ເຫັນບໍ່ ເຫັນບໍ່ ຈະເປັນຂຸມລົງແບບຊີ້ ເພິ່ນຈະບໍ່ໄດ້ຂຸດພີ່ນ້ອງເນາະ ຈະເປັນຂຸມມາແຕ່ດົນໆນັ້ນແຫຼະ ກ່ອນທີ່ວ່າເພິ່ນຈະມາຕັ້ງໝູ່ບ້ານຢູ່ຫວ່າງນີ້ອີກພີ່ນ້ອງເນາະ. ນີ້ ແມ່ເພິ່ນຕາບອດເດ້ພີ່ນ້ອງເນາະ ເພິ່ນແນມບໍ່ເຫັນເດ້ ແຕ່ວ່າເພິ່ນໃຊ້ຄວາມລຶ້ງເຄີຍທີ່ວ່າພາລູກພາຫຼານຍ່າງແຕ່ລະມື້. ໃຊ້ປານະ ໃຊ້ປານະ ແລະເຊືອນະ. ໂອ້ ເຮືອນຊານເພິ່ນເນາະ. ສະບາຍດີເດ້ ບັນຊວນ ບັນຊວນ ສະບາຍດີອ້າຍ. ໂດຍ ໂດຍ ເຮືອນຊານ ນຸ່ງເຄື່ອງແມ ນຸ່ງໂສ້ງ ນຸ່ງໂສ້ງ. ຢູ່ກັນຈັກຄົນເຮືອນຫຼັງນີ້? ສະ ວນຫຼາຍເພິ່ນຈະບໍ່ຮູ້ພາສາກາງພີ່ນ້ອງ ເພິ່ນຈະເຂົ້າໃຈພາສາຊົນເຜົ່າເນາະ. ຂໍຖ່າຍໜ່ອຍເດີ ເດີ. ຢູ່ຈັກຄົນ? ສາມຄົນ. ຢູ່ສາມຄົນ. ສາມຄົນຢູ່ນຳກັນໃນເຮືອນຫຼັງນີ້. ອ້າຍເພິ່ນເປັນເຈົ້າຂອງເຮືອນ ເພິ່ນຫາກະສ້າງໃໝ່ໄດ໋ນີ້ເນາະ. ເວລາສ້າງຄອບຄົວມາແລ້ວ ເຂົາຈະຄ່ອຍເຮັດເຮືອນອອກມາອີກເປັນຫຼັງໜຶ່ງພີ່ນ້ອງເນາະ. ກະຍາງເນາະ ອ້າຍນີ້. ມີກະຍາງ ລ້ຽງເປັດລ້ຽງໄກ່ຢູ່ກອງຕາລ່າງເຮືອນເດ້ພີ່ນ້ອງ ນີ້ເຫັນບໍ່ເນາະ. ເຕັມເລີຍ. ສະບາຍດີ ສະບາຍດີອ້າຍ. ໂອ້ ໄຟນີ້ໃສ່ໂຊລາເຊວເນາະ. ເປັນອັນໄຟພະລັງງານແສງອາທິດພີ່ນ້ອງ ທີ່ວ່າອັນ ທາງອັນຫ້ອງການພາກລັດເຂົາເຈົ້າລົງມາຊ່ວຍເຫຼືອເນາະ. ເຫັນບໍ່? ພະລັງງານແສງອາທິດເຂົາປະໄວ້ນີ້ແຫຼະ ຫາກະໄດ້ໄດ໋ນີ້ ຫາກະໄດ້ ຍັງໃໝ່ໆຢູ່ເນາະ. ຈະເປັນກະຍາງເລີຍ ເວລາເຂົາຂຶ້ນພູຂຶ້ນຜານີ້ ໄປໄຮ່ຕ່າງໆນີ້ ເຂົາຈະພາຍກະຍາງນີ້ແຫຼະໄປເນາະ ເພື່ອວ່າຈະອັນເກັບໄມ້ບໍ່ມານຳພີ່ນ້ອງ ຫຼືວ່າເຄື່ອງປູກ ຫຼືວ່າເປັນໜໍ່ໝອກໜໍ່ໄມ້ ຖືມານຳເນາະ ເວລາເຂົາກັບມາເຮືອນມາຊານຫັ້ນນະ. ຢູ່ກັນສາມຄົນເນາະ. ໂອ້ ຫຼັງຄາເຮືອນເພິ່ນ ຄືບໍ່ໄປຕັດອັນນີ້ມາມຸງຊະ? ບໍ່ມີແລ້ວບໍ່? ບໍ່ມີ. ບໍ່ມີແຫຼະ ໃບຕອງຄໍນີ້ເດ້ ມັນບໍ່ມີເດ້ພີ່ນ້ອງເນາະ ຢູ່ເຂດນີ້. ສ່ວນຫຼາຍດຽວນີ້ເພິ່ນເອົາຜ້າອັນ ຂໍຖ່າຍໄດ້ເດີ ເພິ່ນເອົາຜ້າອັນບັດໄດ໋ເນາະ ຜ້າບັດມຸງ. ຜູ້ນີ້ເອົາເນາະ ອັນເອີຍນີ້ອິດແຊມເນາະ. ເອົາລະ ຍາມນີ້ຈະມີຢານະ ຢານ ບໍ່ຢ້ານເນາະ ບໍ່ຕ້ອງຢ້ານອີ່ລຸງເດີ. ຈາແກ້ວ ບັງຢາສູບພີ່ນ້ອງເນາະ. ເຂົາເຮັດຫຍັງ ເຂົາຕາກບໍ່? ເຂົາຕາກບໍ່ອັນນີ້? ຢາງນີ້ແຫຼະ ນີ້ເຂົາເອົາຢາງມາໃສ່ນີ້ ເຂົາປິດເອົາແຕ່ອັນນີ້ມັນ ເຂົາໃສ່ນີ້ ເຂົາຕຳ ຕຳ ຕຳນີ້ ເຕາະ ເຂົາເອີ້ນເຕາະ ເຂົານີ້ ເຕາະ ເຂົາມັນແໜ້ນນະ ເຂົາຈະເອີ້ນຮືເຕາະນະ ຮືເຕາະ. ຕຳເຂົາຈົນມັນແໜ້ນບໍ່ໄດ້ນີ້ ເຂົາກໍໃຊ້ຕົວນີ້ ອັນນີ້ມາຢາງນີ້ ຂາຍບັງລະແສນໄດ້ນີ້. ອັນນີ້ໄດ໋ ບັງລະແສນດົງ ບັງລະແສນດົງ. ໂອ້ ເງິນກີບກໍ ຖ້າເປັນເງິນກີບກໍແສນກີບ ເຂົາຊື້ກັນ ເຂົາຂາຍກັນນີ້. ໄດ້ສຽງໂງ່ອີກ ໂງ່ໄດ໋ ຈຳຜີ ຈຳຜີ ຜີຂວັນເຂົ້າ ອາໂບນນະ. ອໍ ເຫັນບໍ່ ເອົາໝູກໍບໍ່ໄດ້ໄດ໋ ໝູແບ້ກໍບໍ່ໄດ້ໄດ໋ ເຂດນີ້ນະ ຕ້ອງແມ່ນງົວເນາະ ເທາະເລີຍເນາະ ຕ້ອງເປັນງົວໂລດໄດ໋. ໄມ້ເຮີດແລ້ວຍັງມີພໍ ໄມ້ເຮີດແລ້ວຍັງບໍ່ພໍ ໄມ້ເຂົ້າໜ້ອຍດຽວ ສຽງໂງ່ເປັນໂຕອີກ. ອັນນີ້ຄືຄວາມເຊື່ອນະ ເພາະວ່າໄດ້ແກ້ຮີດຂອງເຂົາເດ້. ແຄ່ຕາໂອ້ຍແຮງໂຫດກວ່າຫັ້ນ ຕາໂອ້ຍນີ້ຍັງຖືວ່າເຂົາຍັງເອົາແບ້ຕ່າງໄດ້. ອໍ ແຕ່ຢູ່ນີ້ແຮງໜັກເລີຍ ຖືວ່າເອົາງົວ ເອົາງົວ ເອົາແບ້ ແຕ່ເຜົ່າຕາໂອ້ຍນີ້ເຂົາປ້ອງກັນ ເຂົາມີເອົາເຂົ້າໄວ້ຢູ່ໃນເຮືອນ ປ້ອງກັນເອົາ ບໍ່ໄດ້ ເອົາເຮັດເລົ້າເຂົ້າ ແລ້ວເຂົ້າຢູ່ນອກ ເຂົາເຮັດເລົ້າເຂົ້າຢູ່ນອກເລີຍ. ອັນນີ້ເຂົາປະໄວ້ຢູ່ເຮືອນ. ໄດ້ແຕ່ຊາກໂທລະສັບ ຍາມຝົນນີ້ແມ່ນເອົາມາເຊີ ໂທລະສັບມາຕິດຢູ່ນີ້ ຕໍ່ໄປຫັ້ນ ບັດນີ້ປັກຊີບຢູ່ຫັ້ນ ຕໍ່ໄປຫັ້ນ ກໍພາກັນຍາດກັນຊາກ ໃສ່ໄດ້ ບໍ່ ຍາມນີ້ໜ້າຈະໃຊ້ໄດ້ລະນ້ຳ ເພາະວ່າ ໄດ້ ຕັນເອົາເບິດທັງນັ້ນກັບທັງນີ້ ເອົາມາໄວ້ຕรงນີ້ເນາະ ນ້ຳ ປ່ອຍລົງແລ້ວດຽວນີ້ແຫ້ງ ນ້ຳໄປສອງສາຍພຸ້ນ ມັນໄປທາງໃນອີຫູຍ ແຕ່ເກົ່ານ້ຳມາແຕ່ປ່ອງດຽວນີ້ ແຕ່ເກົ່າບໍ່ໄດ້ເຄີຍແຫ້ງເດ້ບ່ອນນີ້ໄດ໋. ອໍ ແຕ່ປີນີ້ແຫ້ງເນາະ ປີນີ້ແຫ້ງ ນ້ຳໄປທາງນັ້ນເດ້. ພັກລົງນີ້ ພັກກ່ອນນີ້ ແລ້ວກໍຕາກຜ້າຕາກແຫ້ງນີ້ເດ້ ນ້ຳນີ້ ມັນບໍ່ໄດ້ປ້າມັນໄຂ ໂອ້ ເປັນໝູ່ບ້ານທີ່ວ່າອຸດົມສົມບູນເດ້ພີ່ນ້ອງເອີຍເນາະ. ໝູ່ບ້ານເຈັດຫຼັງນີ້ເຂົາຈະມາໃສ່ນ້ຳຢູ່ນີ້ແຫຼະເນາະ ເປັນຫ້ວຍກະປາຍພີ່ນ້ອງເນາະ ເປັນຫ້ວຍກະປາຍ ໄຫຼມາແຕ່ຊາຍແດນລາວຫວຽດພີ່ນ້ອງເອີຍເນາະ. ນ້ຳນີ້ໄຫຼມາແຕ່ປະເທດຫວຽດນາມ ໄຫຼຜ່ານຫຼາຍໆໝູ່ບ້ານເນາະ ແລ້ວກໍໄຫຼລົງໄປສູ່ເຊບັງຫຽງ ແລ້ວກໍໄຫຼອອກໄປເຊໂປນພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ຕອນນີ້ບ່າວໂນດກັບທີມງານກໍພາກັນຂ້າມມາທີ່ປະເທດຫວຽດນາມແລ້ວເດ້ເນາະ. ຈຸດທີ່ບ່າວໂນດຢືນນີ້ຈະເປັນເຂດຂອງຫວຽດນາມພີ່ນ້ອງ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງອັນຫຼັກແດນ ຫຼືວ່າຫຼັກຊາຍແດນລາວຫວຽດນາມນຳກັນເນາະ. ເລາະຕາມຫ້ວຍໂຕນີ້ໄປພີ່ນ້ອງເອີຍເນາະ ກໍຈະເຫັນຫຼັກແດນ. ແຕ່ວ່າເຂດທີ່ບ່າວໂນດຢືນຢູ່ນີ້ນີ້ຈະເປັນເຂດຫວຽດນາມເປັນທີ່ຮຽບຮ້ອຍແລ້ວ. ຂ້າຮົ້ວພາກນັ້ນເບື້ອງໄປຈະເປັນຝັ່ງລາວພີ່ນ້ອງ ແຕ່ວ່າເບື້ອງນີ້ຈະເປັນຝັ່ງຫວຽດນາມນັ້ນເອງ. ຊື້ຢາງໂບມຄົນລາວນະ ຊື້ເປັນສູນເລີຍລາວຊື້ນີ້. ແກ່ ເຫັນລົດຈັກໄປເຊົ້ານີ້ ເຂົາໄປແກ່ໄປຕັດນັ້ນເດ້. ແຫ້ງ ໂອ້ ແຫ້ງອີ່ຫຼີ ເປັນຢາງຕັນເນາະ. ບໍ່ໄດ້ຕັນໄດ໋ນີ້ ມີລົມ. ມີລົມຢູ່ເນາະ. ໂອ້ ສາມາດອັນນີ້ໄດ້ ບືນໄດ້ໄດ໋ນີ້ ບືນທາງຫຼັງ. ບືນທາງຫຼັງໄດ້ນີ້ ບືນເດ້ ນີ້ກົງ ເຈີມາເລີຍ ເລີຍມາເລີຍ ຮະ ຢ່າ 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 ລົດພໍ່ຄ້າຫວຽດນາມເພິ່ນມາແກ່ເອົາໄມ້ຢາງໂບມເດີ. ນີ້ແມ່ນສວນມັນຕົ້ນຂອງພີ່ນ້ອງຊາວຫວຽດນາມ ພີ່ນ້ອງ ທາງເບື້ອງນີ້ເນາະ ຈະເປັນທັງມັນຕົ້ນແດ່ ແລ້ວກໍເປັນສາລີແດ່ ພີ່ນ້ອງ ທີ່ວ່າເຂົາປູກຢູ່ໃນນີ້. ຖ້າວ່າຮ້ອງຢ່າງໜຶ່ງກໍຄືເຂດນີ້ຈະຢູ່ບ້ານກະປາຍ ພີ່ນ້ອງເນາະ ເປັນເຂດໝູ່ບ້ານທີ່ວ່າໝູ່ບ້ານຫວຽດນາມນັ້ນເອງ. ເສົາຫຼັກແດນເພິ່ນ ພີ່ນ້ອງເນາະ ເປັນເສົາ 582. ໂອ້ ໃນປີ 2009 ເນາະ ທີ່ວ່າເພິ່ນສ້າງຂຶ້ນມານີ້. ໂຕນີ້ເປັນຫຼັກທີ 582 ພີ່ນ້ອງເນາະ. ໂຕຈິງໆ ຕູ້ມລະຫ້າຫຍັງໂຕນັ້ນ ປີ 2009 ທີ່ວ່າເພິ່ນອັນນັ້ນ 583 ເພິ່ນສ້າງເນາະ. ເຂດເບື້ອງນີ້ນີ້ ທີ່ວ່າເຮົາຢືນຢູ່ນີ້ນີ້ ຈະເປັນເຂດຫວຽດນາມ ພີ່ນ້ອງເນາະ. ຖ້າວ່າເຮົາມາຢູ່ເບື້ອງນີ້ ຈະເປັນເຂດເບື້ອງຝັ່ງລາວໄດ໋ເນາະ. ເຫັນບໍ່? ໂຕນີ້ຈະເປັນລາວ ເປັນລາວນີ້ 582 ພີ່ນ້ອງເນາະ ສ້າງໃນປີ 2009. ເພິ່ນຈະຍົກສູງຂຶ້ນໄດ໋ ເສົາອັນນີ້ນີ້ ເພິ່ນຈະຍົກສູງຂຶ້ນ ເພາະວ່າຢູ່ໃນຫວ່າງບ່ອນໂນ້ນ ຢູ່ໃນຊ່ວງລະດູຝົນ ນ້ຳຫຼາກ ພີ່ນ້ອງ ນ້ຳມັນຈະຖ້ວມເນາະ ນ້ຳມັນຈະຖ້ວມ ເພິ່ນກໍເລີຍຍົກສູງຂຶ້ນ ເປັນເສົາທີ່ວ່າໃຫຍ່ເນາະ. ນີ້ແຫຼະ ຕະເຂັບຊາຍແດນລາວເຮົາກໍບໍ່ໄດ້ມີຮົ້ວຂັ້ນກາງໄວ້ ມີແຕ່ວ່າເພິ່ນເຮັດເປັນເສົາຫຼັກແດນໄວ້ ໃຫ້ເປັນໝາຍບອກຊື່ໆ ພີ່ນ້ອງ. ການໄປມາ ການໃຊ້ຊີວິດຢູ່ທາງເຂດນີ້ກໍໄປມາປົກກະຕິເນາະ. ດຽວຂຶ້ນໄປເບິ່ງກ່ອນໜ້ອຍໜຶ່ງ ພາຍ່າງອ້ອມ ແລ້ວກໍຊິພາຂຶ້ນໄປເບິ່ງກ່ອນ. ເດ້ເນາະ ເປັນເສົາປູນ ພີ່ນ້ອງເອີຍ. ຂຶ້ນແລ້ວໄໝ? ຖືວ່າສູງເຕີບເດ້ນີ້. ຂຶ້ນໄປແລ້ວນະ.